ໃນຕອນເຊົ້າຂອງວັນທີ 16 ຕຸລາ 2019 ກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ໄດ້ຈັດກອງປະຊຸມເຊື່ອມຊຶມເອກະສານການດຳເນີນຊີວິດການເມືອງ ກ່ອນການເປີດບັ້ນດຳເນີນຊີວິດການເມືອງຂອງຄະນະພັກຮາກຖານ ແລະ ບັນດາໜ່ວຍພັກ ຂຶ້ນທີ່ຫໍປະຊຸມກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ໂດຍໃຫ້ກຽດຂຶ້ນເຜີຍແຜ່ຂອງສະຫາຍ ບຸນມີ ພຸດທະວົງ ຮອງເລຂາຄະນະພັກ, ຮອງລັດຖະມົນຕີກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ, ມີບັນດາເລຂາໜ່ວຍພັກ ພ້ອມດ້ວຍຄະນະສະມາຊິກພັກສົມບູນ ແລະ ສະມາຊິກພັກສຳຮອງເຂົ້າຮ່ວມ. ການເຊື່ອມຊຶມໃນຄັ້ງນີ້, ສະຫາຍ ບຸນມີ ພຸດທະວົງ ໄດ້ຜ່ານເອກະສານຄວາມໝາຍ ແລະ ຄວາມສຳຄັນຂອງຄຸນສົມບັດສິນທຳປະຕິວັດ, ເຊິ່ງມີຕອນໜຶ່ງໄດ້ເວົ້າວ່າ, ຄຸນສົມບັດສິນທຳປະຕິວັດ ແມ່ນຄຸນນະພາບຂອງສະມາຊິກພັກ. ຖ້າຫາກສະມາຊິກພັກມີຄຸນນະພາບດີເປັນສ່ວນຫຼາຍ, ພັກກໍມີຄວາມເຂັ້ມແຂງ, ສາມາດນຳພາມະຫາຊົນໄດ້. ກົງກັນຂ້າມ, ຖ້າມີສະມາຊິກພັກສ່ວນຫຼາຍຄຸນນະພາບບໍ່ດີ, ພັກກໍບໍ່ເຂັ້ມແຂງ ແລະ ບໍ່ສາມາດນຳພາມະຫາຊົນໄດ້. ນອກຈາກນັ້ນ, ທ່ານກໍຍັງໄດ້ຜ່ານແບບແຜນການນຳພາວິທີເຮັດວຽກຂອງຄະນະພັກ ແລະ ຄະນະໜ່ວຍພັກ. ໃນຕອນທ້າຍຂອງກອງປະຊຸມ, ສະຫາຍ ບຸນມີ ພຸດທະວົງ ຮອງເລຂາຄະນະພັກ, ຮອງລັດຖະມົນຕີກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ກໍຍັງໄດ້ອ່ານຜ່ານຂໍ້ຫ້າມສຳລັບສະມາຊິກພັກນຳອີກ.